2 ລ້ານ. ຄ່າຫຍັງ ເງິນຄ່າຫຍັງ? ລາວວ່າຢາກເຮັດໃບອັນຢ່າຮ້າງ. ອໍ ຂ້ອຍວ່າເລື່ອງໃບຢ່າຮ້າງນີ້ບໍ່ເຮັດກໍໄດ້ ຂ້ອຍບໍ່ຕູນຫາເວົ້າຫຍັງກັບເຈົ້າດອກ. ບໍ່ເວົ້າກໍຕາມ ຄ່າທຳນຽມ ຄ່າທຳນຽມລະຄົນລະເຄິ່ງ ຊິໃຫ້ຂ້ອຍເສຍຜູ້ດຽວນີ້ ຊິເຮັດໃບຢ່າຮ້າງ. ລາວນັ້ນຢາກເຮັດ. ອໍ ຂ້ອຍນະບໍ່ຢາກເຮັດ ຂ້ອຍວ່າ. ຂ້ອຍຍັງຄິດຮອດເມຍຢູ່ ຂ້ອຍເວົ້າແນວນີ້ກັບລາວນະ. ບໍ່ ເຈົ້າຢາກເອົາໃຜກໍເອົາໂລດ. ໃບນ້ຳຕານເດ້ ສາມີແລ້ວບໍ່? ບໍ່ ບໍ່ທັນມີ ບໍ່ທັນມີ. ສັນຍາ ເອົາໄວ້ຖືກສັນຍາ. ໃບນ້ຳຕານເນາະ ຂ້ອຍເອົາເມຍ ຄ່າດອງເທົ່ານັ້ນເທົ່ານີ້ນັ້ນ ຍັງ ໃບບັນທຶກນະມີ ມີ ໃບນ້ຳຕານວ່າ ເຈົ້າ ເມຍເຈົ້າຈັ່ງຊັ້ນຊີ້ບໍ່ທັນມີ. ແລ້ວເຈົ້າຊິເອົາແນວໃດບາດນີ້? ຊິຝາກເງິນບໍ່? ໃບອັນນັ້ນ ຮະ? ເຈົ້ານະຊິຝາກເງິນໄປໃຫ້ເພິ່ນບໍ່ ຫຼືວ່າແນວໃດ? ຄັນລາວເວົ້າດີນັ້ນຂ້ອຍຝາກ ຄັນລາວເວົ້າບໍ່ດີຄືຈັ່ງນີ້ ເຫັນບໍ່ຊຸດກ່ອນນະ ເຈົ້າຝາກເງິນມາໃຫ້ຂ້ອຍແດ່ກັບໂທລະສັບຂ້ອຍ. ຂ້ອຍຢາກເມືອ. ແລ້ວຂ້ອຍບໍ່ມີໂທລະສັບນີ້ ເມືອກໍບໍ່ຈັກຫຍັງ ບໍ່ມີການພົວພັນໃສໆ. ຈັກເມືອຮອດໃສ ລາງເທື່ອເມືອຮອດຄ່ຳຮອດມືດ ຂ້ອຍກໍບໍ່ຈັກໄດ້ວ່າ ອັນນີ້ຂ້ອຍເມືອຮອດແລ້ວ ມັນມືດ ຂ້ອຍຍັງໂທຫາເຈົ້າ ເຈົ້າອອກມາຫາຂ້ອຍ. ຝາກມາໃຫ້ຂ້ອຍແດ່ ໂທລະສັບນັ້ນກັບເງິນນັ້ນ. ຂ້ອຍວ່າຂ້ອຍບໍ່ໄດ້ຝາກຫຼາຍເດ້ ເງິນນັ້ນ ຄ່າລົດນັ້ນກໍ 5-6 ແສນນີ້ກໍຮອດ. ບໍ່ ຂ້ອຍຢາກບັກກົກພ້າວນີ້ແດ່ ຂ້ອຍຈັ່ງຊິເມືອ ມັນຮົກນີ້ ໃນເຮືອນນີ້ ຈ້າງບັກກົກພ້າວນີ້ກໍແສນປາຍ. ເພື່ອນັ້ນເພື່ອກິນເພື່ອຢູ່ ຂ້ອຍກໍໃຫ້ຂ້ອຍແດ່ວ່າ ໃຫ້ກໍໃຫ້ ຂ້ອຍກໍໄປຝາກລ້ານໜຶ່ງກັບໂທລະສັບ. ຕູ້ກ້ອນ ເປີດບໍ່ໃຈນະ ເປີດໃຈຫາເມຍບໍ່? ເປີດບໍ່? ເປີດແລ້ວ. ເປີດເນາະ. ເປີດໄດ້ດຽວນີ້ນະ. ເປີດໃຈຫາເມຍນະ. ເປີດໃຈຫາເມຍແລ້ວເນາະ. ດຽວນີ້ຫັ້ນ ຖ້າຂ້ອຍໄດ້ມາ ຂ້ອຍຊິເຊັນນານີ້ ບໍ່ແມ່ນເຊັນເບິດໄດ໋. ໂດຍ ເອົາວ່າເງິນຂາຍຄວາຍນະ ຕູ້ກ້ອນ ເບິດແລ້ວບໍ່ ເງິນຂາຍຄວາຍໄປຫາຜູ້ສາວ? ຊິເບິດຫຍັງ? ຂ້ອຍບໍ່ໄດ້ຊື້ຫຍັງ ຂ້ອຍຊື້ງົວແຫຼະ. ອໍ ແມ່ກັບລູກແຫຼະ. ໂອ້ ຂາຍຄວາຍຊື້ງົວໄວ້. 4 ລ້ານແລ້ວຂ້ອຍຊື້ງົວ ແມ່ກັບລູກ ຢູ່ບ້ານຫ້ວຍເມົາ. ຂໍໂທດເດີ ມັນຄາແຂ້ວ. ໂດຍ ບໍ່ເປັນຫຍັງ. ເດີ ຖ້າລູກຫຼານຊິຖາມນີ້ ຖາມ ຕູ້ກ້ອນບໍ່ຮ້າຍຕິເນາະ? ບໍ່ ຄັນຖາມ ຖາມໃຫ້ມັນຖືກສັງຄົມມັນລະບອບໄດ໋. ໂດຍ ໂດຍ ຄັນຖາມແນວຮ້າຍກໍຮ້າຍໃນຫົວແຫຼະ ແມ່ນບໍ່ແຫຼະ? ແມ່ນ. ຖາມບໍ່ຖືກແນ່ລັກສະນະ. ຖາມວ່າຈັ່ງຊັ້ນຈັ່ງຊີ້ ແນວວ່າ ເຈົ້າຢາກໄດ້ອີ່ຫຼີບໍ່ເມຍ? ຄັນວ່າຢາກໄດ້ອີ່ຫຼີແລ້ວ ຂ້ອຍຊິຫາໃຫ້. ເຈົ້າຊິເອົາຫຍັງ ຖ້າວ່າເຈົ້າເອົາໄດ້ລູກໄດ້ເມຍມານີ້ນະ ເຈົ້າຊິແຕ່ງໄດ້ຫຼາຍປານໃດ? ທຳໄປຫ້າງນາງໝ້າຍບໍ່ ຫຼືຜູ້ສາວ? ແລ້ວຂ້ອຍນັ້ນ ເອົາກະເອົາຜ່ານມາແລ້ວ ອັນຜູ້ນ້ອຍນັ້ນ ຜູ້ເຖົ້າຂ້ອຍກໍເອົາແລ້ວບາດນີ້. ໄດ້ມາເບິດເລີຍເນາະ. ແລ້ວໝູ່ເຈົ້າຊິໃຫ້ຂ້ອຍເອົາໃຜບາດນີ້ ມັນຈັ່ງຊິເປັນເຮືອນນະ ກັບຂ້ອຍນີ້ ທັງໜຸ່ມທັງນ້ອຍກໍໄດ້ມາເບິດເລີຍເນາະ. ຂ້ອຍວ່າແນວນີ້ມັນຈັ່ງຊິຢູ່ ເອົາຜີບ້າມັນບໍ່ຈັກຫຍັງ ມາແລ້ວ ມຶງຢາກກິນຫຍັງ? ຢາກກິນຊີ້ນວ່າຊັ້ນ ໄປຊື້ມາໃຫ້ມັນກິນ. ມັນໄປບໍ່ເປັນ ກັບຄົນກະຂາຫັກແດ່. ໂອ້ ຄັນຄົນຂາຫັກຈັກແຫຼະ ຖ້າວ່າຜີບ້າແຮ່ງໄປເປັນແລ້ວ. ມັນປ່ວງເນາະ ມັນປ່ວງ ເຈົ້າບໍ່ຈັກນຳ. ຢ້ານແມ່ນຢູ່ ອັນນີ້ແມ່ນຄວາມເວົ້າແພນ້ອຍ ແມ່ນໆ. ເອົາວ່າ ເອົາຄົນແບບວ່າສຸດໄປ ສຸດແບບບໍ່ມີພໍ່ມີແມ່ ລູກກຳພ້າ ບໍ່ມີບ່ອນໄປ ບໍ່ມີບ່ອນຢູ່ບ່ອນກິນ ຄືຊິຢູ່ຫວາ? ບໍ່ຢູ່ນະ. ບໍ່ຢູ່ຫວາ? ໄປຄືເກົ່າ. ມັນຈະໄປຫາໃຜ? ເອົ້າ ນີ້ເດ້ນີ້ ອີຫຼັກ 26 ອີແຍງນີ້ ບໍ່ ນີ້ພໍ່ແມ່ກໍບໍ່ມີ ຢູ່ນຳລູກສອງຄົນ. ມາ ບັດເມືອແລ້ວຄິດຮອດລູກແລ້ວບໍ່ມາຊະ. ຫັ້ນເດ ຄືກັນກັບອັນແມ່ຕູ້ໂຮມພວກເຈົ້າແຫຼະ ເອົາໄປມາຄິດຮອດເຮືອນ ມາໂລດ ເຮືອນຂ້ອຍເຊົາໝອງເບິດແຫຼະ. ມື້ຊິມານຳຂ້ອຍນະ ບໍ່ໄດ້ຄິດວ່າເຮືອນເຊົາໝອງບໍ່? ບໍ່ ຕູ້ກ້ອນ ມາເວລາໃດ? ກັບອັນແມ່ຕູ້ບຸນໂຮມນີ້ຍັງບໍ່ໄດ້ເລີກລາກັນເດັດຂາດບໍ່? ບໍ່ເລີກກໍເລີກແລ້ວ ຂ້ອຍມີແຕ່ຂ້ອຍຊິຝາກອັນເຄື່ອງເມືອໃຫ້ລາວ ແລ້ວກໍຂ້ອຍຊິຖາມລາວຄັກແນ່ວ່າ ດຽວນີ້ຫັ້ນ ຄັນວ່າລາວເສຍຄົນເຄິ່ງ ໃບອັນນັ້ນນະ ຂ້ອຍຊິຝາກເມືອໃຫ້. ອໍ ຄັນໃຫ້ຂ້ອຍເສຍຜູ້ດຽວນີ້ບໍ່ເສຍ. ຄົນລະລ້ານນະບໍ່? ຄົນລະລ້ານນະ ຂ້ອຍຈຳເປັນ ຂ້ອຍກໍຝາກເມືອໃຫ້ລາວລ້ານໜຶ່ງ ມີບັນຫາຫຍັງ? ເມືອຮອດແລ້ວບໍ່ມາ ປິ່ນປັບ ປິ່ນປັບ. ໂດຍ ບັດນີ້ຈະໄດ້ 2 ລ້ານນຳຂ້ອຍຜູ້ດຽວນີ້. ທຳມະດາ ບ້ານໃດອັນຊິເສຍຜູ້ດຽວເຮັດຫຍັງກໍດີ. ເຮັດຫຍັງກໍ ຄັນໃບນ້ຳຕານກໍຄົນລະເຄິ່ງແມ່ນບໍ່ແຫຼະ? ແມ່ນໆ ຂາຍສູດກໍຄົນລະເຄິ່ງ ບ້ານຂ້ອຍໃດ໋. ເຮັດຫຍັງກໍດີ ອັນນີ້ຢາກໄດ້ນຳຂ້ອຍຜູ້ດຽວນຳ ແມ່ນແລ້ວເຈົ້າຢາກເມືອເຮັດແນວອື່ນນະ. ຊິເອົາອັນພະວາດມາເວົ້າ ເວົ້ານຳຂ້ອຍ ຢາກເວົ້າຄືເກົ່າ ເທວະດາມາເວົ້າກໍຄືເກົ່າ ຂ້ອຍກໍບໍ່ເອົາ ອັນເວົ້າແນວມັນບໍ່ຖືກນະ. ໂດຍ ດຽວນີ້ນະ ຄ່າໃບຢ່າຮ້າງ ເຂົາກໍເຄີຍປະຢູ່ ເມຍນີ້ເດ້ ເມຍຂ້ອຍອີແຍງນີ້ ຫຼັກ 26 ນີ້ ເສຍອັນ 200,000 ກັບຜູ້ລະແສນ. ອັນນີ້ລ້ານ ຄັນຜູ້ລະລ້ານຂ້ອຍເສຍ. ໃຫ້ຂ້ອຍເສຍຜູ້ດຽວ ຂ້ອຍບໍ່ເສຍ ຢາກຟ້ອງກໍຟ້ອງໂລດ ຟ້ອງຮອດໃສ ຂ້ອຍຊິນຳໄປແກ້. ຄັນໃຫ້ຂ້ອຍເສຍຜູ້ດຽວໄດ໋ ເຈົ້າກໍລ້ານ ຂ້ອຍລ້ານເລີຍ ຈຳເປັນຂ້ອຍ ເຄື່ອງ ຂ້ອຍບໍ່ເອົາມ້ຽນອອກເຄື່ອງລາວ ຂ້ອຍຢາກໄດ້ ຂ້ອຍບໍ່ຢາກໃຫ້ລາວເມືອ ຂ້ອຍຊິກົດ. ເຄື່ອງລາວຍັງມີບໍ່ດຽວນີ້? ເອົາ ມີແລ້ວ ເຊື່ອລາວ. ອໍ ເຂົາບໍ່ໄດ້ໃຫ້ລາວເມືອເນາະ. ເຂົາບໍ່ຢາກໃຫ້ລາວເມືອ. ລາວເມືອເອງ. ລາວລັກເມືອ ເຈົ້າຊິເວົ້າໄດ້ຊະ ລັກເມືອແລ້ວ ເມືອພຸ້ນນະ ຮ້ອງຂ້ອຍເມືອເວົ້າ. ໂອ້ ຢ່າມາຈັບມັນສະບາຍ ກວ່າໂລກເຈົ້າແຂວງນະ ເມຍຂ້ອຍນະ ເວົ້າກັນຈົບເຈືອຕິ ເວົ້າຕຳບິດນັ້ນ ບໍ່ໃຫ້ຮ້າຍໃຫ້ຄຽດກັນເດີ ປະແລ້ວກໍປະໄປ ຂ້ອຍຢູ່ນຳເຈົ້າບໍ່ໄດ້ ເຈົ້າຢູ່ນຳຂ້ອຍບໍ່ໄດ້ ແລ້ວກໍປະກັນໄປ. ເວົ້າຫວານປານຫຍັງ ບັດມັນໄດ້ໝາກມັນແລ້ວ ປີ້ນປັບໂລດ ເຫັນບໍ່? ຊ້ຳມາໝາກກະຫຼອກນີ້ ຊ້ຳໝາກກະຫຼອກ. ໃຜປີ້ນນະ? ຮະ? ໃຜປີ້ນ? ເອົາ ກໍເມຍຂ້ອຍນັ້ນແຫຼ້ວ ຂ້ອຍບໍ່ຊິປີ້ນໄປຫຍັງຂ້ອຍ. ຄັນຂ້ອຍເຕະ ຂ້ອຍຕີ ຂ້ອຍໄລ່ຫາ ອັນຫ່ານຜ່ານນີ້ນຳ ອາໂກ ລາວບໍ່ນັ່ງເວົ້າໃນແພດນີ້ ລາວເວົ້າຢູ່ຄື. ໂດຍ. ເພິ່ນລະເວົ້າສະບາຍເລີຍ ຂ້ອຍບໍ່ໄດ້ເຮັດຫຍັງ ຄືພວກເຈົ້າໄດ້ຍິນເນາະ ປ້າບຸນໂຮມ ລາວຕີບໍ່ ບໍ່ ລາວຂ້າບໍ່ ບໍ່ ລາວຮ້າຍ ລາວດ່າບໍ່ ບໍ່ ລາວເຮັດໄປຫຍັງຊັ້ນ ຈັ່ງເມືອ ກໍເວົ້າຕິແມ່ນບໍ່? ອັນນີ້ມາຈາກຫາໂທດໃສ່ຂ້ອຍນີ້. ເອົາລະ ທີ່ເພິ່ນເວົ້ານະແມ່ນອີ່ຫຼີບໍ່ຊະ? ທີ່ເພິ່ນເວົ້າວ່າຕູ້ກອດເປັນແນວນັ້ນແນວນີ້ນະ ມັນແມ່ນຂອງເພິ່ນອີ່ຫຼີບໍ່? ເວົ້າໄປດອກ ອັນນັ້ນຢາກເວົ້າກໍເວົ້າໂລດ. ນີ້ອີກເລື່ອງໜຶ່ງເດີ ຕົວນີ້ເດີ. ເພາະແຕ່ວ່າເລື່ອງເວົ້ານີ້ ລາຍຜິດແລ້ວບໍ່ໃຫ້ເວົ້າ ເຫັນບໍ່ ເຂົາອັນ ບ່າວອັນນາ ເຂົາຫາໃສ່ຂ້ອຍນີ້ ມາປຸ້ນມາຈີ້ຂ້ອຍ ຊີ້ໜ້າຂ້ອຍ ຂ້ອຍບັນທຶກໄວ້ແນວໃດນີ້. ໃຜ? ເອົາ ຄົນລົງຄືພວກເຈົ້ານີ້ແຫຼະ ຂ້ອຍບໍ່ເວົ້າຊື່ ຄັນຖ້າຮອດມື້ມາແລ້ວ ຂ້ອຍເປີດໃຫ້ເບິ່ງຟັງໂລດນີ້. ໂດຍ ອີກເລື່ອງໜຶ່ງເດີຕູ້ກອດເດີ. ທີ່ເພິ່ນວ່າເຈົ້ານະເອົາທອງປອມໄປຫາເລາະຫາຫຍັງຜູ້ສາວນະ ແມ່ນອີ່ຫຼີຢູ່ບໍ່? ຢູ່ໃສອັນນະ? ຈັກແຫຼະ ກໍເພິ່ນເວົ້າ. ໃຜເວົ້າ? ມີຄົນເວົ້າ ມີຄົນຄອມເມັນມາວ່າ ວ່າພໍ່ຕູ້ກອດເອົາທອງປອມເອົານັ້ນນີ້ ໄປຫາຕົວະຄົນຫັ້ນນະ ຕົວະຜູ້ແຊບຜູ້ສາວແບບນີ້. ຢູ່ໃສເດນີ້ ຜູ້ເວົ້າມານະຢູ່ໃສ? ຂ້ອຍຢາກໄປຖາມມັນແທ້ໆນະ ບ່ອນຂ້ອຍໄປເລາະນະ. ເວົ້າມາໂລດເດນີ້ ຂ້ອຍບໍ່ໃຫ້ເຈົ້າເປັນໂທດດອກ. ຂ້ອຍຊິໄປຈ້ອງຄໍມັນມາມື້ໃດຂ້ອຍເວົ້າ. ມັນມີສິກຂີພະຍານບໍ່ກັບຂ້ອຍນະ? ຂ້ອຍໄປອ້າງຜູ້ໃດ? ວ່າ ເວົ້າ ວ່າໂລດ. ເອົາເລີຍເດີບາດນີ້. ຂ້ອຍບໍ່ໄດ້ຢ່າໄດ້ເວົ້າແບບນີ້ໃດ. ແມ່ນໃຜເປັນຜູ້ເວົ້ານັ້ນ? ເວົ້າມາໂລດ. ມັນບໍ່ເປັນເດ້ນີ້. ຂ້ອຍບໍ່ໄດ້ເອົາອັນຂອງປອມນີ້ໄປຈຳຜູ້ນັ້ນ ແຕ່ງຜູ້ນີ້ໃດ. ໂດຍ ອັນນີ້ກໍຄືໂຕເຮົານີ້ກໍເຂົ້າມາແບບວ່າ ຢາກມາຄວາມຈິງຈາກເຈົ້າຫັ້ນນະວ່າ. ເວົ້າໂລດ ເວົ້າໂລດ ຂ້ອຍແຮງມັກແນວນີ້ແຫຼະ ຄັນມີພະຍານໃດ. ຕາມທີ່ຄອມເມັນມາເນາະ. ທີ່ເມັນມາກໍຕາມ ມັນຕ້ອງຮູ້ຈັກອອກ ທີ່ເມັນມານັ້ນ ຈາກໃສ ຈາກໃສນະ ໂຕນີ້ນະ. ຂ້ອຍແຮງຢາກຮູ້ຈັກນະ. ບໍ່ແມ່ນແຕ່ຄອມເມັນໃດ ຈາກປາກຄົນໂລດໃດອັນນີ້. ຂ້ອຍມັກຕົງປາກຄົນນັ້ນແຫຼະ. ແຕ່ເຂົາຄອມເມັນມາເຄື່ອງຂ້ອຍຢູ່ ບໍ່ຈັກຄົນ ປາກນັ້ນແຫຼະ. ຄົນຄອມເມັນບໍ່ຖືສາ ມັນ ບໍ່ແມ່ນເນາະ ບໍ່ແມ່ນຄວາມຈິງ. ຖືວ່າບໍ່ແມ່ນຄວາມຈິງເນາະ. ຄືກັນກັບຂ້ອຍວ່າອ້າງເງິນອ້າງຄຳ ອັນຕາພາຍເວົ້າຂ້ອຍຈັ່ງຊັ້ນນະ ເວົ້າໄປຊື່ໆ ຂ້ອຍບໍ່ໄດ້ອ້າງໃຜ. ໂດຍ ວ່າຂ້ອຍນີ້ ຕາພາຍແຮງເວົ້າຄັກອັນນັ້ນ ຂ້ອຍອັນນັ້ນ ບໍ່ໄປແລ້ວ ກູເວົ້າຊື່ໆດອກສ່ຽວ ມຶງຊິຮ້າຍກູໄດ໋. ອັນນີ້ ອັນນີ້ກໍຄືກັນແຫຼະ ອັນຈຸໄປເວົ້າກັນນັ້ນນະ ບໍ່ແມ່ນ ມັນບໍ່ແມ່ນ. ແມ່ນ ກໍມີແລ້ວວ່າເຈົ້ານະເອົາເງິນອອກມາອວດມາໂຊຜູ້ຊອກຜູ້ສາວແບບນັ້ນແບບນີ້. ອັນນີ້ເຫັນບໍ່ເດ້ ເອົາເງິນ ເງິນມື້ໃດອັນນີ້ ເອົາເງິນມາລໍ້ໃຈຜູ້ສາວແບບນີ້ນະ. ອັນນີ້ ມາລໍ້ໃນໃສ ລໍ້ໃຫ້ຜູ້ສາວມາແບບນີ້ບໍ່? ເອົາເງິນມາອ້າງເຂົາແບບນີ້ວ່າ ເຈົ້າມີເງິນມີຄຳແບບນີ້ຫັ້ນນະ. ອັນຜູ້ສາວນະເວົ້ານະ. ຫຼືຜູ້ອື່ນພຸ້ນ. ບໍ່ແມ່ນຜູ້ສາວດອກ. ຜູ້ອື່ນ. ຜູ້ອື່ນເວົ້າເນາະ ຂ້ອຍເອົາເງິນໄປຫຼໍ້ຜູ້ສາວ. ຜູ້ອື່ນ. ຫັ້ນ ເຫັນບໍ່? ປານນັ້ນ ເຫັນບໍ່ ເຂົາອັນນັ້ນຂ້ອຍນັ້ນ ຢາກເວົ້າກໍຕາມ ຂ້ອຍຊິເອົາໝໍນີ້ແຫຼະ ເປັນອັນນັ້ນກັບຂ້ອຍນັ້ນ ເວົ້າມາໂລດ ຂ້ອຍເວົ້າໄດ້ ຂ້ອຍຂຶ້ນໄປເຊໂປນ ເມືອງພີນກີ້ນີ້ນັ້ນ ເຂົາເວົ້າກັບຂ້ອຍ ຂ້ອຍມີເງິນໃດ໋ ກໍຂ້ອຍຊິມານີ້. ໂດຍ. ບໍ່ແມ່ນຂ້ອຍບໍ່ມີເງິນເດີ ຂ້ອຍເວົ້າກັບເຂົານະ ຫາກມັນບໍ່ໄດ້ລົງອັນນີ້ດອກ ເວົ້າອັນນັ້ນກັນຊື່ໆ ແມ່ນບໍ່ລະ ເວົ້າອັນນັ້ນ. ແມ່ນ. ບໍ່ແມ່ນວ່າຂ້ອຍຊິແຕ່ງວ່າເງິນນີ້ ນີ້ຂ້ອຍມີຊັ້ນຊີ້ ຂ້ອຍບໍ່ໄດ້ວ່າ ຂໍແຕ່ວ່າຜູ້ໃດຕົກລົງກັບຂ້ອຍແລ້ວຂ້ອຍເອົາ ຈົນຊ່ຳວ່າຂ້ອຍຊື້ເອົາ ເຫັນບໍ່ ເມຍຂ້ອຍອັນຢູ່ບ້ານກາງ ເງິນ 200,000 ບາດ ເຈົ້າເຊັດເອົາລູກ ຊິເວົ້າໄດ້ຊັ້ນ ມາແຕ່ງເມຍຜູ້ນັ້ນ ບໍ່ໃຫ້ຂ້ອຍເວົ້າແນວໃດ ເງິນຂ້ອຍເສຍອີ່ຫຼີ ຄຳບາດໜຶ່ງ ຂ້ອຍແຕ່ງຢູ່ຫັ້ນ ເງິນ 20 ລ້ານ ງົວອີກໂຕໜຶ່ງ ແບ້ໂຕໜຶ່ງ ໝູໂຕໜຶ່ງ ຢູ່ເສຍຢູ່ພຸ້ນ ມາເສຍຢູ່ພີ້ອີກ ແບ້ໂຕໜຶ່ງ ງົວໂຕໜຶ່ງ ໝູໂຕໜຶ່ງ ຢູ່ໃນເຮືອນຂ້ອຍນີ້ ມັນຈັ່ງແລ້ວກັນກັບເມຍຜູ້ນັ້ນ ຊິເວົ້າໄດ້ຊັ້ນ ຍັງຊິບໍ່ໃຫ້ຂ້ອຍເວົ້າອີກກໍບໍ່ໄດ້ແລ້ວນັ້ນ ເອື້ອຍນ້ອງຂ້ອຍກໍຈົນໄປແຕ່ງແປງມານຳກັນ ເສຍໃຫ້ ຊິເວົ້າອັນນັ້ນໄປຊັ້ນ ບັດເມືອແລ້ວ ບັດຂ້ອຍນຳຂ້ອຍໄຕ ພໍ່ເຖົ້າແຮງແຕກແລ້ວ ເວົ້າຢາກເອົາໂທດເອົານີ້ກັບຂ້ອຍ ຖ້າລູກຂ້ອຍບໍ່ເຫັນແລ້ວ ລະວັງໂລດເຈົ້ານະ. ຜູ້ທີ່ເມືອນະບໍ່ ຕຸຈານ? ເອີ ບັດເຫັນແລ້ວຮອດບໍ່ໂທບອກຂ້ອຍ ຂ້ອຍເຫັນຮອດເມຍຂ້ອຍຍ່າງໄປ ອັນທິດອ່ອງໃນຖ່າຍອັນນັ້ນເອົາແນວນີ້ນະ ອອກແຕ່ເຮືອນອັນແມ່ໝອມ ຂີ້ ເວົ້າຂໍອະນຸຍາດ ຂີ້ເຕັມມືລູກນີ້ ເອົາໄປ ຫຼຽວງວາກໃສ່ຂ້ອຍບາດດຽວ ຂ້ອຍວ່າ ໂອ້ຍ ຫຼຽວມາໃສ່ຂ້ອຍແດ່ ຫຼຽວງວາກມາໃສ່ຂ້ອຍບາດດຽວ ເມຍນະ. ເມືອເລີຍເນາະ. ໄປເລີຍ ຜູ້ນັ້ນຢາກວຽນໃສ່ວ່າອັນ ບໍ່ແມ່ນເມຍຂ້ອຍນະ ລູກໃພ້ຂ້ອຍໄດ້ວ່າອັນນັ້ນ ໂອ້ໂຫ ໂອ້ ປານຂ້ອຍບໍ່ແມ່ນຄົນ. ມາຢູ່ຖ້ອຍເດືອນ ຕູ້ຈານແຮງຮູ້ຈັກເນາະ. ເອົາເມັນຖົງນີ້ເດີ. ແຮງຈຳໄດ້ວ່າເມຍຕົວເອງ. ເອົາແລ້ວ ເມຍຂ້ອຍນອນນຳກັນເປັນ ອັນແມ່ນນາເຮງກະອັນນັ້ນ. ເອີ ອັນນັ້ນແຫຼະ ກະຈະອັນນັ້ນນະ. ນ້ຳຕູ້ເຢັນບໍ່ມີ? ເອີ ໃສ່ຕູ້ເຢັນກໍໄດ້ ເອົານີ້ ຕູ້ເຢັນນະວ່າມັນດີກວ່າ. ເອີ ແມ່ນລະ ມັນຈັ່ງບໍ່ຢູ່ ຕົວນີ້ປ້ອນໃສ່ຕູ້ເຢັນເລີຍ. ໃສ່ຕູ້ເຢັນມາແລ້ວນີ້ ມັນບໍ່ເສຍ. ເອົາອອກນີ້ເດີບ່ວງ. ບໍ່ໃສ່ຕູ້ເຢັນມັນເສຍໄດ້ນີ້ນະ. ນັ້ນແຫຼະ ຍັງວ່າກິນແມະແລງກໍຍັງບໍ່ເບິດດອກຂ້ອຍ. ສະຫຼຸບເລື່ອງທອງນີ້ ສະຫຼຸບເລື່ອງທອງນີ້ບໍ່ແມ່ນຂອງປອມເນາະ ຂອງຈິງເນາະ. ເອົາແລ້ວ. ຂອງຈິງ. ຂ້ອຍ 2 ບາດນີ້ ໂດຍ ເມືອຖາມໂລດບ້ານກັງນີ້ ມາ ເຂົາຢາກໄດ້ບາດໜຶ່ງແມ່ນບໍ່? ມາປ່ຽນຢູ່ຮ້ານໝໍເບິບພີ້ ປ່ຽນນະກໍເສຍອີກ 1,000 ໄດ໋ ບໍ່ແມ່ນປ່ຽນຊື່ໆໄດ໋ຫັ້ນ. ຕ້ອງໄດ້ເສຍຢູ່ແລ້ວ ຕູ້ຈານ. ເອີ 1,000 ບັດນີ້ປ່ຽນເອົາອັນ ແປວ່າທອງນັ້ນ 2 ບາດ ແລ້ວມາປ່ຽນເອົາເສັ້ນລະບາດ ເສຍ 1,000 ແລ້ວເອົາໃຫ້ພໍ່ເຖົ້າ ອັນເສັ້ນໜຶ່ງນັ້ນແມ່ນບໍ່? ບາດໜຶ່ງ ໂດຍ ເຮົາກໍເອົາເສັ້ນໜຶ່ງ ຊິເວົ້າແນວໃດ? ໂອ້ຍ ໂອ້ ປານເຮົານີ້ບໍ່ແມ່ນຄົນ ໄປຖາມໂລດຕາເບິບ ຈັກບາດລະຊື່ໃນອັນຮ້ານຕາເບິບ ຈົນວ່າ ລາວຈົນຈຳໄດ້ເນາະ. ອາໂກຍ ຄົນຢູ່ໃນຫັ້ນກະ ຄົນບ້ານໃກ້ໆນີ້ໄປຂາຍອັນຄຳຢູ່ໃນຮ້ານຕາເບິບນະ ເຂົາຮູ້ຈັກ ຄືວ່າເຮົາໄປຫຼິ້ນຊາວຢູ່ຫັ້ນຢູ່ນີ້ ຊາວນ້ອຍ ຊາວນ້ອຍ ເຂົາເຈົ້າ ເຂົາກໍເບິ່ງຄືກັນ. ບໍ່ໄດ້ຍອມຮັບເດີພີ່ນ້ອງເດີເນາະ ເພາະວ່າກໍຄືເຮົາເວົ້າຫັ້ນແຫຼະ ຊິມາຖາມເອົາຂໍ້ເທັດຈິງ ແລ້ວກໍຄວາມຈິງຈາກປາກເພິ່ນ. ຖ້າຊິຟັງແຕ່ຝ່າຍໜຶ່ງຝ່າຍດຽວເວົ້ານີ້ ມັນກໍບໍ່ຄັກ ຄືຢາກມາຟັງຈາກປາກເຈົ້າຫັ້ນນະເນາະ. ໂຕນີ້ນັ້ນ ມັນ ເຂົາຊິຕີລາຄາໃສ່ຫຍັງກັບຂ້ອຍແບບນີ້ນະ ຂ້ອຍຢາກຖາມ. ບໍ່ຮູ້ ແບບວ່າເຂົາຢາກແຊເຈົ້າບໍ່ ຫຼືວ່າແນວໃດ? ຢາກເວົ້າແບບວ່າຢາກເປີດເຜີຍເຈົ້າວ່າເຈົ້າເປັນຄົນແນວໃດແບບໃດ. ເດ້ ຫັ້ນນະ ເຫັນແລ້ວບໍ່ຫັ້ນ ຈັ່ງຊັ້ນແຫຼະຫັ້ນ ຂ້ອຍບໍ່ແມ່ນຄົນໂລໆເລີຍເດ້. ໂດຍ ແລະ ເນາະ ໃນໂຕບ່າວລາວນີ້ກະຂ້ອງໃຈເນາະ ກໍເລີຍຢາກຮູ້ ແຕ່ວ່າຄວາມຈິງ ຂ້ອຍຊິບອກໝູ່ເຈົ້າເລື່ອງມານີ້ແຫຼະ ຂ້ອຍເວົ້າຈັ່ງຊັ້ນຈັ່ງຊີ້ແລ້ວ ບໍ່ໃຫ້ເພີ່ມຄວາມເວົ້າຂ້ອຍໄປ. ຖ້າເພີ່ມຄວາມເວົ້າແລ້ວ ມີຜູ້ໃດຊ່ຳນີ້ສົ່ງຂ່າວຂ້ອຍນີ້ ພວກໄປລົງເຈົ້ານັ້ນ ເຂົາເວົ້າຈັ່ງຊັ້ນຈັ່ງຊີ້ແຫຼະ ຂ້ອຍຮ້ອງມາຖາມໂລດໄດ໋. ຄັນເວົ້າກໍເວົ້າຕາມຊື່ໄດ໋ ເຫັນບໍ່ ມາລົງຂ້ອຍ ເຂົາມາປຸ້ນມາຈີ້ຕູ້ກອນ ເວົ້າໄປຫຍັງກັບຂ້ອຍ ໃຜມາຈີ້ມາປຸ້ນ ເຂົາກໍຊິຮູ້ຈັກລາວບ້ານຂ້ອຍ ຄົນມາປຸ້ນ ຂ້ອຍຊິເອົາຄົນພວກປຸ້ນມ້ຽນ ໃຜເຄີຍ ຂ້ອຍຊິໄປປຸ້ນເບິດປີ ເອີ ບໍ່ອອກຊື່ຂ້ອຍນັ້ນ. ອັນນີ້ເພິ່ນວ່າຄົນມາປຸ້ນຂ້ອຍ ໄປແຈ້ງພໍ່ບ້ານຕາແສງ ປາໂທ້ ເມຍເຈົ້າໄດ້ເປັນຄົນເວົ້າໄດ໋. ເວົ້າອັນໃດ? ເວົ້າວ່າແນວນັ້ນແນວນີ້ຫັ້ນແຫຼະ. ນັ້ນ ອັນນັ້ນແຫຼະ ຈັ່ງວ່າປາກຂ້ອຍເມື່ອຍແລ້ວ ເອົາແຕ່ຊິເວົ້າ. ນັ້ນແຫຼະ ເມຍເຈົ້າ. ເອີ ເວົ້າກັບຂ້ອຍນັ້ນ. ແມ່ຕູ້ບຸນໂຮມເນາະ ທີ່ເພິ່ນເວົ້າທຸກຢ່າງຫັ້ນແຫຼະ ວ່າເຈົ້າເປັນແນວໃດແນວໃດ ອັນນີ້ກໍຄື ໂອ້ຍ ຊ່ຳມາປິເວົ້າກັບຂ້ອຍນັ້ນ ຮອດເວົ້າອຳຫອມໄປຫຍັງ ຂ້ອຍເຮັດເທົ່ານັ້ນເທື່ອ ເທົ່ານີ້ເທື່ອກໍເວົ້ານີ້ ເຄີຍເວົ້າບໍ່ຊັ້ນ ເມຍພຽງວ່າເວົ້າໄປແນວນັ້ນນະ ບໍ່ສົມຄວາມເວົ້າດອກວ່າ ຜູ້ອື່ນເວົ້າສູ່ຂ້ອຍຟັງ ເມຍລາວຊິເອົາເລື່ອງເຈົ້າໃດ ຮະ ລາວບໍ່ຈົບບໍ່ຍອມ ລາວຊິເອົາເລື່ອງເຈົ້າ. ເອີ ເອົາໂລດ ເອົາເລື່ອງໄປຫຍັງກັບຂ້ອຍ ຂ້ອຍມີຫຍັງ ຂ້ອຍຕີເມຍບໍ່ ຂ້ອຍຂ້າເມຍບໍ່ ເອົາເລື່ອງໄປຫຍັງ ເມືອກໍບໍ່ລັກເມືອນີ້ ເອົາໂລດ ເອົາເລື່ອງຂ້ອຍນັ້ນ ຂ້ອຍເຮັດຫຍັງກັບເມຍ ເອົາເບິ່ງດູ. ຖາມລາວແລ້ວນີ້ ໂຕຖາມລາວຢູ່ບໍ່ວ່າເມຍລາວເວົ້າແນວໃດແຫຼະ ກໍຖາມລາວ. ຂ້ອຍຖາມແລ້ວ ກໍຄືໃຫ້ ຂ້ອຍຈັ່ງວ່າໝູ່ເຈົ້າມາລົງນີ້ບໍ່ເອົາເລື່ອງກັບຂ້ອຍລະພໍ. ແມ່ນ. ເອີ ເອົາໄປເອົາມາໂລດ ຈ້ອງຄົນຜິດຄົນ ບໍ່ໃຫ້ເຮັດໄດ້ນັ້ນ ຂ້ອຍກໍມີເງິນຟ້ອງໝູ່ເຈົ້າໄດ້ຄືກັນໄດ໋. ແມ່ນ. ເອີ ຂ້ອຍຊິບອກ ແມ່ນ ຂ້ອຍນີ້ນາ ຂ້ອຍກໍເອົາໃຫ້ 3 ລ້ານໄດ້ໄດ໋. ເອີ ຂ້ອຍຊິບອກໝູ່ເຈົ້າໄດ໋. ແມ່ນ. ບໍ່ແມ່ນວ່າມາລົງອັນນີ້ເອົາເລື່ອງກັບຂ້ອຍໄດ໋ ຂ້ອຍຊິບອກໝູ່ເຈົ້າໄດ໋. ຖ້າມັນມີເລື່ອງຂຶ້ນເກີດຂຶ້ນແລ້ວ ຂ້ອຍບໍ່ໄດ້ຢ່າເດ້ ຂ້ອຍຊິບອກໄດ໋. ເອີ ຂ້ອຍບໍ່ໄດ້ແບບ ເອີ ບ່າວນັ້ນມາລົງຂ້ອຍແດ່ເດີ ຜູ້ນີ້ມາລົງຂ້ອຍ ຂ້ອຍບໍ່ໄດ້ຮ້ອງເອົາໃດ໋ ຂ້ອຍບອກ. ຄັນມາແລ້ວຫາຄວາມດີໃສ່ກັນລະພໍແຫຼະ ຈັກໜ້ອຍລະຈ້ອງຄວາມໃສ່ກັນ. ໂດຍ ເມຍກັບຜົວບໍ່ໄດ້ຜິດກັນ ເອົາມາໃສ່ກັນແລ້ວມັນບໍ່ຖືກອັນນັ້ນ ຫາຄວາມດີຕໍ່ກັນລະພໍແລ້ວ. ແມ່ນ. ມີຫຍັງກໍດີ ອັນນີ້ມັນບໍ່ໄດ້ແລ້ວເດ້ ຄັນໝູ່ເຈົ້າ ອັນແມ່ນໝູ່ເຈົ້າເປັນພະຍານໃຫ້ຂ້ອຍ. ແມ່ນຄວາມເຈົ້າ. ເອີ ແມ່ນ ຂ້ອຍຊິລົງໄປພຸ້ນ ໝູ່ເຈົ້າກໍໄດ້ລົງໄປນຳຂ້ອຍ. ແມ່ນ ຂ້ອຍບໍ່ໄດ້ຈ້າງລົດໃຫ້ໝູ່ເຈົ້າໃດ໋ ເຂົ້າໃຈບໍ່ແຫຼະ? ເອົາເບິ່ງແມ້ ຄັນບໍ່ແມ່ນຄວາມຂ້ອຍ ອັນນີ້ລະບໍ່ຕ້ອງເວົ້າແນວມັນຜິດ ພໍ ເວົ້າໄປແນວມັນຖືກກັນລະພໍ. ຈັກໜ້ອຍຜູ້ນັ້ນເວົ້າກັບເຈົ້າເດ້ ເອົາຄົນຜິດຄົນ ເອີ ຈັກໜ້ອຍລະໄປໝໍນັ້ນຮ້າຍກັບເຈົ້າໃດ໋ ຈັກໜ້ອຍລະມັນບໍ່ດີໃຈແລ້ວບັດນີ້ ແມ່ນບໍ່ລະ? ເຈົ້າຮ້າຍກັບຂ້ອຍບໍ່? ຈ້ອງເຈົ້າໄປແລ້ວໄດ້ເປັນພະຍານກັນ ຫັ້ນເດ້ ບ່ອນມັນບໍ່ແລ້ວນະ. ອັນນີ້ບໍ່ຕ້ອງເວົ້າ ຂ້ອຍຍັງບອກວ່າຄວາມຜິດບໍ່ໃຫ້ຖາມກັນເດີ ບໍ່ໃຫ້ເວົ້າເດີ. ຄືກັນແຕ່ກ່ອນໝູ່ເຈົ້າວ່າ ບໍ່ ຕູ້ກ້ອນແມ່ນບໍ່ໄດ້ເຮັດເມຍບໍ່? ບັດຂ້ອຍເວົ້າຜິດແລ້ວເດ້ຫັ້ນ ພຸ້ນ ຕຳໜິສົ່ງຂ່າວຂ້ອຍມາ ເລື່ອງສັງຄົມບໍ່ຕ້ອງເວົ້າຫັ້ນ ໃຜຖາມຂ້ອຍ ຂ້ອຍຈັ່ງເວົ້າຫັ້ນນະ ບໍ່ແມ່ນວ່າຂ້ອຍຕັ້ງ ໂອ້ຍ ຂ້ອຍຊີ້ເມຍຂ້ອຍເທົ່ານັ້ນເທື່ອ ເທົ່ານີ້ເທື່ອ ຂ້ອຍບໍ່ໄດ້ເວົ້າເດ້. ອັນນີ້ຄືກັນນີ້ ເກາະໃຫ້ຄົນຜິດຄົນ ຂ້ອຍຢາກໃຫ້ເຈົ້າຜິດກັນກັບເມຍກໍໄດ້. ດຽວນີ້ມັນເປັນຍ້ອນໃຜ? ເປັນຍ້ອນຜູ້ນັ້ນມັນຈັ່ງເກີດຂຶ້ນ. ຖ້າເມຍຂ້ອຍບໍ່ ຫຼືອ້າຍຂ້ອຍ ນ້ອງຂ້ອຍເວົ້າອີ່ຫຼີ ເອີ ຂ້ອຍກໍບໍ່ວ່າຫຍັງດອກ. ຢາກເອົາຄົນຜິດຄົນ ຍັງຍິນເຕັມຫູ ຂ້ອຍຍັງບໍ່ເວົ້າໃດ໋ ໃນເລື່ອງຜິດໝູ່ ເພິ່ນຊິເປັນພະຍານໃຫ້. ອັນນີ້ຄັນລະເວົ້າແລ້ວມັນເປັນພະຍານໃດ໋. ໂດຍ ໂດຍ ແມ່ນ. ແມ່ນຫຼືຜິດ? ເຈົ້າກໍໃຫຍ່ແຫຼະ ບໍ່ແມ່ນເດັກນ້ອຍ ເຈົ້າໄປລົງຢູທູບເບິດ ໃນອັນເຂດໃດກໍດີ ຊິມາຈ້ອງຄົນຜິດຄົນນີ້ ຢ່າ ຢ່າ ເຈົ້າເປັນພະຍານໃຫ້ຂ້ອຍ ເຈົ້າຕ້ອງໄດ້ໄປນຳຂ້ອຍ. ເຂົາຮ້ອງໄປໃສ ເຈົ້າຕ້ອງໄດ້ໄປ ຂຶ້ນສິບສານເຈົ້າກໍໄດ້ໄປແລ້ວ ເປັນພະຍານຫັ້ນ. ເອົາໄປມາຫາຍນ້ຳເຂົ້າປາກເຈົ້າອີກ ຄັນມັນບໍ່ຖືກນັ້ນ ເຈົ້າຕາຍບາດນີ້ນະ. ຢາກຈັບຈ້ອງເຂົາ ຂ້ອຍຮູ້ຈັກຄືກັນກັບອີນີ້ ຫາກຂ້ອຍບໍ່ເວົ້າ ຜູ້ນັ້ນເວົ້າ ຜູ້ນີ້ເວົ້າ ອີອັນຈິມมี่ກັບອັນເຖົ້າພາຍນີ້ ຄັນຄົນບໍ່ເຍີງເຍີຍ ອີຈິມมี่ບໍ່ປະກັບຕາພາຍ ຂ້ອຍຈັກເບິດ ຫາກກະຢ່າມັນ ເລື່ອງໃຜເລື່ອງມັນ. ຄືກັນກັບເມຍຂ້ອຍມານີ້ ບໍ່ໄດ້ໄປຂຶ້ນເຮືອນສູງເຮືອນເຈົ້າ ຂ້ອຍຢູ່ທົ່ງນານີ້ ຮອດຍາມໄປມັນໄປໂລດ ພຸ້ນ ໂທມາຫາມັນ ມຶງຢູ່ບໍ່ໄດ້ ມຶງເມືອໂລດ ໜີໂລດ ເອື້ອຍນ້ອງເຂົາພຸ້ນ ຢ່າມັນ ມັນໜີແລ້ວກໍໜີ ຊິມີບັນຫາຫຍັງ? ອັນນີ້ຈ້ອງຄວາມບັນຫາ ໂດຍ ໂດຍ ບໍ່ໃຫ້ຈ້ອງ ຂ້ອຍຍັງບອກຢູ່. ເຈົ້າຟັງເດີຕູ້ກ້ອນເດີ ທີ່ເຮົາຖາມເຈົ້ານີ້ກໍບໍ່ໄດ້ມີຈຸດປະສົງຫຍັງດອກ ກໍຄືຢາກໃຫ້ FC ຫຼືວ່າຜູ້ເພິ່ນເບິ່ງເພິ່ນຊົມ ຢາກໄດ້ຮູ້ຈາກປາກເຈົ້ານຳຫັ້ນນະ ວ່າແມ່ນແມ່ນອີ່ຫຼີບໍ່ ຄັນວ່າບໍ່ແມ່ນກໍຄືເຈົ້ານີ້ຖືກເຂົາໃສ່ຮ້າຍແບບນີ້ຫັ້ນນະ ເຂົ້າໃຈບໍ່? ອັນນັ້ນ ມີຄົນເວົ້າໃຫ້ ຄືສົມມຸດວ່າເຈົ້ານີ້ເປັນຄົນດີຢູ່ແລ້ວ ແຕ່ມີຄົນມາເວົ້າວ່າເຈົ້າບໍ່ດີ.